ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເດີ ທັງຝັ່ງລາວ ຝັ່ງໄທ ແລ້ວກະຢູ່ຕ່າງປະເທດເນາະ. ມື້ນີ້ມາພໍ້ກັບຊ່ອງນາລີສາວເຕີຍຄືເກົ່າ ພໍ່ແມ່ພີ່ນ້ອງ. ມື້ນີ້ນາລີຊິພາພໍ່ແມ່ພີ່ນ້ອງ ແລ້ວກະບ່າວຕຸກເຮົາເນາະ ມາທີ່ບ້ານທົ່ງກາໃຕ້ນັ້ນເອງເນາະ. ເຊິ່ງບ້ານນີ້ກໍຕັ້ງຢູ່ຕາໂອ້ຍນີ້ແຫຼະເນາະ ເມືອງຕາໂອ້ຍ ແຂວງສາລະວັນເຮົາ ແຕ່ວ່າຊື່ບ້ານນັ້ນແມ່ນບ້ານທົ່ງກາໃຕ້ນັ້ນເອງເນາະ. ເຊິ່ງມື້ນີ້ບ້ານແຫ່ງນີ້ແຫຼະ ເພິ່ນນະມີງານເນາະ ມີງານຈັດຂຶ້ນມາ ຈະເປັນງານສະຫຼັກກວນເນາະ ງານປະຈຳບ້ານ ຫຼືວ່າງານປະຈຳເຜົ່ານັ້ນເອງ. ແລະຕອນນີ້ນາລີກະໄດ້ມາຮອດບ້ານເປັນທີ່ຮຽບຮ້ອຍແລ້ວເນາະ. ນີ້ທາງຫຼັງນະແມ່ນບ່າວຕຸກເນາະພີ່ນ້ອງ ພາອ້າຍຕຸກ ຫຼືວ່າບ່າວຕຸກເຮົາມາຖ່າຍທຳງານບຸນແຫ່ງນີ້ເນາະ ເຊິ່ງຈັດຂຶ້ນປີລະເທື່ອເນາະພີ່ນ້ອງ ເປັນບຸນບ້ານເຂົາເຈົ້າກໍແມ່ນເນາະ. ແລະຕອນນີ້ເຮົາກໍເດີນທາງມາຮອດບ້ານເປັນທີ່ຮຽບຮ້ອຍແລ້ວ ແຕ່ວ່າບໍ່ໄດ້ເປີດຄລິບຕອນທີ່ເຮົາເດີນທາງເນາະ ເພາະວ່າດ້ວຍມັນກະຫຍຸ້ງຍາກແດ່ເນາະ. ນາລີກໍເລີຍມາເປີດຄລິບຢູ່ທີ່ນີ້ເລີຍ. ສຽງກໍຢາກບົນໆແດ່ເນາະ ເພາະວ່າເຂົາເຈົ້າໂຊກັນເນາະ ທາງຫຼັງ ແບບວ່າໂຊຕາມພາສາແບບວ່າຊົນເຜົ່າເຂົາເອງເລີຍເນາະ. ແລະບ້ານແຫ່ງນີ້ນາລີກໍເຄີຍມາພີ່ນ້ອງ ເຄີຍມາຕອນນັ້ນເນາະ ມາຕອນເປີດຄລິບໃໝ່ໆ ຫຼືວ່າເຮັດຢູທູບໃໝ່ໆເນາະ ພາບ່າວຕຸກ ແລະກະພາອ້າຍນິກອນເນາະ ທີ່ວ່າເພິ່ນເດີນທາງມາແຕ່ຝັ່ງໄທ ມາແຈກຂະໜົມໃຫ້ເດັກນ້ອຍບ້ານນີ້. ແລະມື້ນີ້ໄດ້ມີໂອກາດມາອີກ ມາຢ້ຽມມາຢາມອີກເນາະ ແລະກະມາເບິ່ງເຂົາເຈົ້າອັນເຮັດງານບຸນຫັ້ນນະພີ່ນ້ອງ. ນາລີເອງກະບໍ່ເຄີຍແບບ ບໍ່ເຄີຍມາ ແລ້ວກໍບໍ່ເຄີຍເຫັນເນາະພີ່ນ້ອງ ແບບບໍ່ເຄີຍມາເບິ່ງ ແລ້ວກໍບໍ່ເຄີຍເຫັນ ໄດ້ຍິນແຕ່ເຂົາເຈົ້າເວົ້າວ່າບຸນສະຫຼັກກວນ ແຕ່ຈັກເປັນແບບໃດ. ມື້ນີ້ແຫຼະເຮົາຊິມາເບິ່ງເນາະວ່າເປັນແບບໃດ ແຕ່ວ່າບຸນແທ້ໆແມ່ນມື້ອື່ນພີ່ນ້ອງ. ມື້ນີ້ຈະເປັນມື້ທີ່ເຂົາເຈົ້າກະກຽມເນາະ ມື້ອື່ນແທ້ໆຈະເປັນບຸນ ແຕ່ບໍ່ແນ່ໃຈວ່າມື້ອື່ນນະຊິໄດ້ມາອີກບໍ່ ຫຼືວ່າບໍ່ໄດ້ມາເນາະ ຊິເປັນແນວໃດເຮົາໄປຕິດຕາມນຳກັນເນາະ. ຈັກໜ່ອຍບ່າວຕຸກເພິ່ນຊິຖ່າຍທຳ ຫຼືວ່າຖ່າຍທອດຜ່ານຊ່ອງວິຖີລາວຂອງເຮົາເນາະ. ສ່ວນນາລີແມ່ນຢາກມາຢາມແມ່ເຖົ້າຜູ້ໜຶ່ງເນາະ ທີ່ນາລີເຄີຍມາຕອນນັ້ນ ແລະແບບວ່າຄິດຮອດເພິ່ນເນາະ ດົນແລ້ວບໍ່ໄດ້ມາ ແບບວ່າສຳພາດຄັກຂະໜາດເນາະເພິ່ນຫັ້ນນະເນາະພີ່ນ້ອງ. ເຮົາເຄີຍມາຢາມເພິ່ນເນາະ ແລະກະເພິ່ນກະເປັນຄົນແບບລົມຫຼາຍ ແລະມື້ນີ້ນາລີຊິມາເຮັດຄອນເທັນແບບວ່າ ເພິ່ນຍັງຊິຈື່ ຫຼືວ່າຈຳເຮົາໄດ້ບໍ່ເນາະ ເພາະເຮົາເຄີຍມາຕອນນັ້ນເນາະພີ່ນ້ອງ. ໄປ ດຽວເຮົາມາຕິດຕາມນຳກັນວ່າ ນາລີຊິເກັບກຳຂໍ້ມູນອີ່ຫຍັງແດ່ໃຫ້ພໍ່ແມ່ພີ່ນ້ອງເບິ່ງ ແລ້ວກະຖ່າຍທອດອີ່ຫຍັງແດ່ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ໃນຄລິບນີ້ ຊິເປັນແນວໃດນັ້ນ ດຽວໄປຕິດຕາມພ້ອມໆກັນເລີຍວ່າຈະພໍ້ພົບອີ່ຫຍັງແດ່. ໄປ ຕອນນີ້ເຮົາກະຢູ່ທີ່ບ້ານຄືເກົ່າເນາະ ແຕ່ເມື່ອກີ້ນີ້ເຮົາຈະເປີດຄລິບຢູ່ລຸ່ມ. ຕອນນີ້ແມ່ນນາລີຢູ່ໃນກາງບ້ານເນາະ ວ່າຊິໄປຢາມແມ່ເຖົ້າເນາະ ແຕ່ວ່າບໍ່ທັນໄປເທື່ອເນາະ ບໍ່ຮູ້ວ່າຊິໄດ້ໄປຫຼືບໍ່ ເພາະວ່າມື້ນີ້ພາລະກິດຂອງເຮົາຫຼັກໆກະແມ່ນພາອ້າຍຕຸກມາເບິ່ງງານບຸນສະຫຼັກກວນເນາະພີ່ນ້ອງເນາະ. ແລະຕອນນີ້ເຮົາກະຊິຍ່າງໄປກັບອ້າຍຕຸກ ແລະກະອ້າຍຫຸມພັນເນາະ ເພາະວ່າອ້າຍຫຸມພັນນະແມ່ນເຮົາເປັນພີ່ນ້ອງ ຫຼືວ່າຮັກແພງກັບເຮົາແຕ່ດົນເນາະ. ແລະມື້ນີ້ນີ້ແມ່ນເພິ່ນຈະເປັນໄກນຳທ່ຽວ ແລະກະນຳສະເໜີເລື່ອງລາວຕ່າງໆ ທີ່ວ່າຈຸດປະສົງທີ່ວ່າເຮົາມາມື້ນີ້ເນາະ. ນີ້ຕອນນີ້ກະ ນີ້ແມ່ນພາບບັນຍາກາດຂອງບ້ານທົ່ງກາໃຕ້ພີ່ນ້ອງ. ນີ້ເນາະ ບ້ານເຂົາເຈົ້າຈະເປັນປະມານນີ້ເນາະ. ດຽວຈັກໜ່ອຍນາລີຊິຖ່າຍແຕ່ລຸ່ມມາເບິ່ງ ແຕ່ພາບແຕ່ລຸ່ມໃຫ້ເບິ່ງເນາະພີ່ນ້ອງ. ພະຫັ້ນເດ້ບ່າວຕຸກພີ່ນ້ອງ. ອັນນີ້ແມ່ນບ່ອນທີ່ເພິ່ນຊິຈັດງານເນາະພີ່ນ້ອງເນາະ ງານບຸນສະຫຼັກກວນນັ້ນເອງ. ອັນນີ້ກໍແມ່ນສະຫຼັກກວນເນາະພີ່ນ້ອງ ເຂົາເຈົ້າເຮັດອັນນີ້ຂຶ້ນມາເພື່ອເຮັດບຸນນີ້ໂດຍສະເພາະເນາະພີ່ນ້ອງ. ນີ້ ຕອນນີ້ກະເຂົາເຈົ້າກະກຳລັງລິເລີ່ມພິທີເນາະ ຕາມປະເພນີຂອງຕາໂອ້ຍເນາະພີ່ນ້ອງ. ບ່າວຕຸກເພິ່ນກຳລັງຖ່າຍຄລິບຢູ່ເນາະ. ນີ້ ພາບບັນຍາກາດໃນງານແຫ່ງນີ້ ແລ້ວກະ ເອົາລະພໍ່ແມ່ພີ່ນ້ອງ ຕອນນີ້ນາລີກະຍັງບໍ່ທັນໄປຫາແມ່ເຖົ້າເພິ່ນເທື່ອເນາະ. ໄປ ດຽວນາລີຊິຊື້ນ້ຳຫວານໄປຝາກແມ່ເຖົ້າເພິ່ນ ຜູ້ທີ່ວ່ານາລີເຄີຍມາສຳພາດເນາະ ຫຼືວ່າມາຫຼິ້ນນຳເພິ່ນ ຜູ້ທີ່ເພິ່ນສູບກອກຢາເນາະ. ອາຍຸເພິ່ນກະໄດ້ປະມານ 80 ປີແຫຼະ ແຕ່ເພິ່ນຍັງສູບກອກຢາ ແລະນາລີນະຖາມວ່າ ເປັນຫຍັງຄືຍັງສູບກອກຢາ ເພິ່ນວ່າກອກຢາເປັນເພື່ອນເພິ່ນເນາະ. ມື້ນີ້ເຮົາຊິເອົາຂອງເລັກໆນ້ອຍໆເນາະ ພໍ່ແມ່ພີ່ນ້ອງເນາະ. ອັນນີ້ກະເປັນ EP 1 ເນາະ EP 1 ນີ້ແມ່ນນາລີໃຫ້ເບິ່ງພາບບັນຍາກາດບ້ານທົ່ງກາໃຕ້ເນາະ. ສ່ວນ EP 2 ນະແມ່ນນາລີຈະພາພໍ່ແມ່ພີ່ນ້ອງເບິ່ງງານເຂົາເຈົ້າກະກຽມງານບຸນເນາະ ງານບຸນປະເພນີຂອງບ້ານທົ່ງກາໃຕ້ນັ້ນເອງ. ທາງບ້ານທົ່ງກາໃຕ້ ເມືອງຕາໂອ້ຍເຮົານີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ເຊິ່ງບຸນດັ່ງກ່າວກະຈັດຂຶ້ນມາກັບ 3 ປີລຽນຕິດເນາະພີ່ນ້ອງ, 3 ປີລຽນຕິດ ແລ້ວກະບໍ່ເຮັດບາດນີ້ເນາະ. ແຕ່ໂຄວິດມາເຂົາເຈົ້າກໍບໍ່ເຮັດເນາະ, ກຳລັງມາເຮັດປີນີ້. ແລ້ວກໍຈະມີສາລາກວນເນາະ, ຕອນນັ້ນນາລີເຄີຍໄປຖ່າຍຢູ່ບ້ານປະສົມ ຈະມີສາລາກວນເນາະ, ຢູ່ພີ້ກໍມີສາລາກວນຄືກັນເນາະ. ໄປ ດຽວເຮົາເອົານ້ຳຫວານເນາະ ຫຼືວ່າດີໂດ ຊື້ ນາລີຊື້ເອົາໄປໃຫ້ແມ່ເຖົ້າເພິ່ນເນາະ, ເພາະວ່າບໍ່ໄດ້ຊື້ມາແຕ່ເມືອງ, ເຮົາຈະຊື້ຢູ່ທີ່ຮ້ານເອື້ອຍເພິ່ນເນາະ. ໄປ ດຽວເຮົາຊື້ເລີຍ ແລ້ວກໍເອົາໄປໃຫ້ເພິ່ນເນາະ, ແລ້ວກໍໄປຢາມເພິ່ນຫັ້ນນະ ວ່າເພິ່ນຍັງຈື່ເຮົາຢູ່ບໍ່. ຄືນາລີບອກແລ້ວເນາະ, ຄອນເທັນມື້ນີ້ແມ່ນຊິມາເບິ່ງແມ່ເຖົ້າເພິ່ນເນາະ, ເຮົາຊິຈື່ເພິ່ນຢູ່ບໍ່. ບໍ່ແມ່ນເນາະ, ຂໍໂທດຂໍອະໄພ, ຈື່ເຮົາຢູ່ບໍ່. ໄປ ເອົາເອັດອັນເກາະກະ ດີໂດ ດີໂດ ໝູແພັກມາໝໍ ມາໝໍ ໝູປອງ ໝູປອງ 3000 3000 ອະ. ເອີ ປັດ 18 ເອົາອັນນັ້ນກໍໄດ້ຊ້ຳ ເອົານ້ຳສົ້ມກໍໄດ້ ປອງໜຶ່ງ. ເຮົາຈະຊື້ນ້ຳຫວານໄປໃຫ້ເພິ່ນເນາະ ພໍ່ແມ່ພີ່ນ້ອງ. ມາໝອງໃຫຍ່ ເອີ ເອົາ ເລືອກທຸກຢ່າງເລີຍ ໂອເຄ. ເຮົາຈະຊື້ໃຫ້ເພິ່ນນີ້ 8000 ກີບເນາະພີ່ນ້ອງ. ລູກນ້ອຍກໍຍັງສູບເນາະ ກອກຢານີ້ເນາະພີ່ນ້ອງເນາະ. ໄກຄືປະດອງນະ. ເອົາໄມ້ເດີງ ອັນນະ ໝູປອງອັນເກົ່າ ອັນເກີຍ ມວຍ ມາ ເອີ ວິດູແກະ ດອງອັນກະນະນະ ເອົາໄມ້ແກະເລີຍ. ອັນກະ ເອີ ກໍດອງກະ ເໝາະດອກກະ ນະ ເໝາະບໍ່ອີກ ເກີຍ ເອີ ເຮັດເປັນກະ. ເຮົາຈະຊື້ເນາະພີ່ນ້ອງ ຊື້ໄປຝາກແມ່ເຖົ້າເພິ່ນ ນ້ຳສົ້ມ ນ້ຳຫວານເນາະ. EP 1 ນີ້ແມ່ນຈະໃຫ້ເບິ່ງພາບບັນຍາກາດຂອງບ້ານທົ່ງກາເນາະພີ່ນ້ອງ. ອ້າວ ອັນນີ້ກໍຊື້ນະ ຈະໜ້ອຍມາຈ່າຍເງິນເນາະ ໄປຫາແມ່ເຖົ້າ. ເອົ້ານະ ລົດໃໝ່ນະ ເອີ ນີ້ ອັນນີ້ແມ່ນໃຫ້ເພິ່ນເນາະ. ຄັກໄອ້ເລັກນະ ຄັກ ມັກບໍ່? ມີແຮງບໍ່? ເປັນແນວໃດ? ຫອມ ຫອມ ເອີ ສູບອັນນີ້ນີ້ໄດ້ຫອມ ຫອມບໍ່? ຕະຫຸ້ມ ໂອ້ ຕະຫຸ້ມ ຫຸ້ມບໍ່ດິ? ເອີ ເລັກນະ ລູກກະໂມດະ ຮະ? ເລັກນະ ລູກກະໂມດະ ເລັກກອກນະ ເລັກກະໂມດ ຫອມ ເອີ ນະ ກັດກະໂມດ ກໍເລີຍກັດກະໂມດລະ ລູກແກັດອະ ເອີ ລູກແກັດລະເດີງກະເຍາະເລີຍ. ເອີ ໂອ້ ເອົາຜົວແຕ່ນ້ອຍ ແມ່ເຖົ້າເພິ່ນວ່າເນາະພີ່ນ້ອງ. ກັດຕອນແກັດນີ້ເລັກເລີຍອະ ເອີ ເລັກ ອັນນັ້ນແກັດລື ຫຼືຊິງເລັກ. ໂອ້ ໂອ້ ເອົາແມ່ເອັດກະເຍາະຮູ້ຈັກປີ? ອັນລັດແກເບຍ 20 ປີ 10 ປີລະລັດແກ ໄລ່ລະ ຕອນນາງແກັດ ນາງແກັດອະ ເອີ ໂອ້ ສະແດງວ່າເນາະ ໄຕ້ແຈກະ ແງໄຕ້ແຈ ໄປ ມັງໄກເບິນວັນລະ ເອີ ໄກໂຈງເລີຍ ມັງໄກເບິນລົມ ໄກໃຫ້ ເອີ ເບິ່ງ ເບິ່ງໃຫ້ຊອ ໃຫ້ຊອ ໃຫ້ ເກີ ໄມ່ ແກັດໜັງແນ່ ບຶນມາຫາ ມາຫານີ້ຕຸ ໄກລະມັນ ໂອ້ ນາງແກັດລື່ນນີ້ລະ ບຶນມາ 10 ປາຍປີລະ ເອີ ມາ 10 ປາຍ ມາ 13 ປີເນາະ ເອີ ເພິ່ນວ່າ ແມ່ເຖົ້າເພິ່ນວ່າສູບອັນນີ້ແຕ່ເອັດກະເຍາະເນາະ ແຕ່ອາຍຸ 10 ປາຍປີເນາະ ເອົາຜົວໃໝ່ໆເນາະ ເອີ ຫອມບໍ່? ສູບນີ້ຫອມແມ່ນເນາະ ຫອມ ໄປກ່ອນເດີ ໄປພີ່ນ້ອງ ຜູ້ເຮືອນແມ່ເຖົ້າເພິ່ນກະ ພຸ້ນເນາະພີ່ນ້ອງ ເຮືອນແມ່ເຖົ້າເພິ່ນທີ່ນາລີຊິໄປຫາເພິ່ນ ກະແມ່ນເຮືອນຫຼັງນັ້ນເນາະ ຊິໄປສະບາຍດີແມ່ເຖົ້າເພິ່ນເນາະ ທີ່ວ່າເຮົາເຄີຍມາເຮັດຄລິບນີ້ເນາະ ແລະນາລີຊິຖ່າຍໃຫ້ເບິ່ງຄ່າວໆເນາະ ບັນຍາກາດຂອງບ້ານທົ່ງກາເນາະ ຝົນກະຟອຍ ບັດມາຫ້ອຍລະຝົນຟອຍ ພີ່ນ້ອງເອີຍ ນີ້ ນີ້ແມ່ນເຮືອນເຂົາເຈົ້າເນາະ ບ້ານເຮືອນເຂົາເຈົ້າກະຊິເປັນປະມານນີ້ ນີ້ເລີຍ ນີ້ ໂທ້ ນີ້ເນາະ ຂ້ອຍອີ່ຫຼີພີ່ນ້ອງເອີຍ ແບບເຮືອນນະ ແບບຍັງຊົງແບບດັ້ງເດີມ ຊົງເກົ່າເລີຍພີ່ນ້ອງ ນີ້ ໃຫ້ເບິ່ງເລີຍເນາະ ໂອ້ ນາລີກັບບ່າວຕຸກກະຈອດລົດໄວ້ຢູ່ພຸ້ນເນາະ ນີ້ເລີຍ ພາບບັນຍາກາດຂອງບ້ານເພິ່ນກະຊິເປັນປະມານນີ້ ເອີ ນີ້ເນາະພີ່ນ້ອງ ໄປ ດຽວເຮົາຂຶ້ນມາຫາແມ່ເຖົ້າເພິ່ນເລີຍ ເພິ່ນຊິຈື່ເຮົາຢູ່ບໍ່. ປ້າ ແມ່ເຖົ້າ ສະບາຍດີຍະ. ສະບາຍ. ຈື່ໄອ້ກືໄລອະ? ໄລຈື່ອະ? ບໍ່ໃຫ້ກືປະໂຕໃໝ່ລະ. ເວີຍ ແມ່ປະມາມັດເນາະ. ແມ່ຈື່ໄອ້ໄງດະ ເກົາດອງອະ ຂະໜົມມົນໃໝ່. ອັນເກີຍບໍ່ກູຈູມະ ເກົາໄວ້ເກີຍ. ໂອ້ ເລກໍກໍຈັກ ກີເຮີມເກົາວ່າກໍອອນລະ ກໍອອນເລື່ອງໃໝ່ອະ ກໍໄປຢາມສາເນາະ ກໍເຕີເອີຍເນີ. ເອົາເນາະ ນ້ຳສົ້ມ ເອົາ. ໂອ້ ນັ່ງເຣກຊະດິ ນັ່ງເຣກສະກອກນະດິ. ເຣກບໍ່ ຈັກຕື່ນປືດອີເນາະບໍ່ ເລຫຸຍບໍ່ ລະເລເບິນເຣກອກນະ ເລອີລຸກ. ໂອ້ ຄັນເລເບິນນະ ເລເບິນເຣກອກນະ ເລລ່າງ. ແມ່ບໍ່ ແມ່ເລເກີຍເຣກບໍ່ລູ. ເກົາອັນເກີຍເຣກບໍ່ ລະອັດອີເນາະບໍ່ ເລຊຸກ. ຫາເດົາລະເຣກອະ. ໄອ້ບິດລະຢູ່ອາກະນາ. ເຣກຕະໄງ ເຣກຕະໄງເນາະ. ໂອ້ ເລໃຊ່ບໍ່ເນາະ. ມັນນະ ເລເບິນ ເລບັງເຮີມແມ ມັນນະ ເລບັງເຮີມນັ້ນ. ໂອ້ ນີ້ເນາະພີ່ນ້ອງເນາະ ຕອນນັ້ນນາລີກັບບ່າວຕຸກມາຢາມເພິ່ນເນາະ ເອົາຂະໜົມມາໃຫ້ເພິ່ນ. ກໍຈັກບໍ່ໄຫວກໍມາ. ນີ້ນາລີມາຫາເພິ່ນອີກເນາະ ແລ້ວກໍເອົານ້ຳຫວານມາໃຫ້ເພິ່ນ ເກຣງຈະດິ ຈະເຈນ. ນີ້ເນາະ ເຮືອນເພິ່ນ ເຂົາເຮັດອີ່ຫຍັງຢູ່ທາງນັ້ນ? ອັນເນາະ ເນາະ. ດຸງໄມ້ນະເດ້. ລະເວີຍ ແມ່ບອນເນາະ ລຽມອັນໄງໝໍເນາະ ກໍໄອ້ ອີໝໍລຽມ ອັນບລັງມັດລະ. ເອີ ເລີ ອີໝໍໄອ້ຕາອັນບລັງມັດ ວາຍອັນເກລືອມັດເດີຍາ. ປ້າໂຕ ໂອ້ຍ ແມ່ ນີ້ເນາະ ແມ່ເຖົ້າເພິ່ນເນາະ ພີ່ນ້ອງເນາະ. ນາລີກັບບ່າວຕຸກຫັ້ນມາຖ່າຍສາລາກວນເນາະ ແຕ່ວ່າຄລິບນີ້ແມ່ນນາລີຈະຖ່າຍໃຫ້ເບິ່ງລອບໆບ້ານເຂົາເຈົ້າເນາະ. ນີ້ ຈັກໜ່ອຍນາລີຈັ່ງຊິໄປຖ່າຍສາລາກວນເນາະ ຖ້າໄປຕິດຕາມເບິ່ງຄລິບຕໍ່ໄປ ຫຼືວ່າ EP ຕໍ່ໄປເນາະ ພີ່ນ້ອງເນາະ. ສຳລັບ EP ນີ້ແມ່ນນາລີມາໃຫ້ເບິ່ງນີ້ ພາບບັນຍາກາດ ແລະກະການເປັນຢູ່ຂອງປະຊາຊົນຢູ່ນີ້ເນາະ. ຄັກ ບໍ່ເຫັນເຂົາເຈົ້າເຮັດຫຍັງມື້ນີ້. ເຈົ້າ ເຈົ້າ ຄືປ້າຍນະ ເຈົ້າກໍປະຢາມໃໝ່ ປະດອງໃໝ່ນ້ຳຫວານນະ. ກໍວ່າປະໂຕ ອີໝໍ ແລມເກົາຕຸຕຸເກີຍ ເອີ ແລມ ໄຕ ຈ່ວຍເນາະ. ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາເອົານ້ຳຫວານໃຫ້ ໄອ້ດອງ ຫາໝໍໄອ້ດອງ ໄມ້ແຂງແຮງເນາະ. ເອໄອຈັກເນາະ. ເອໄອຈະໄດ້ ຈະເຈົ້າເກຣງ ເອໄອໄດ້ ອາໝໍໄອ້ດອງ ກະປ້ອຍເນາະ ຕິດຸງເກີຍ ອອກກູໂຈຢູ່ຫັ້ນ ປ້າຍເນາະ ເນາະພີ່ນ້ອງ. ຫຼັງຫະ ໂອ້ ດຸງຄືຊອດຶງເກີຍ ຄືຊອດຸງໄກ່ໃໝ່. ເຮືອນທີ່ວ່າບ່າວຕຸກພັກຜ່ອນກະແມ່ນຢູ່ພຸ້ນເນາະພີ່ນ້ອງ ເພາະວ່າຝົນຕົກ ແລະຕອນນີ້ນາລີກະຊິໄປພັກຜ່ອນອັນບ່ອນເຮືອນ ອັນກະດຸງໄກ່ກັນນະ ໄກ່ໂກດນະ ໄກ່ກັນ. ໂອ້ ອັນເຮືອນລູກສາວເພິ່ນເນາະ ເພາະວ່າລູກສາວເພິ່ນເອົາກັບນາຍບ້ານເນາະພີ່ນ້ອງເນາະ. ແມ່ມັນນ້ອງໄກ່ກໍອັນນັ້ນ ແນ່ ນີ້ ຕອນນີ້ນາລີຊິພາໄປ ໄປຫາບ່າວຕຸກເນາະພີ່ນ້ອງເນາະ. ໄປ ດຽວເຮົາຍ່າງໄປຫາບ່າວຕຸກ ຈ່ວຍນະກະເນາະ. ເຮົາມາຢາມເພິ່ນໜ້ອຍໜຶ່ງເນາະ ເອົານ້ຳສົບນ້ຳຫວານມາໃຫ້ເພິ່ນເນາະ ໃຫ້ເພິ່ນແຂງແຮງ. ໄປ ຝົນຕົກພີ່ນ້ອງເອີຍເນາະ. ບັນຍາກາດຂອງບ້ານເພິ່ນກໍຊິເປັນປະມານນີ້. ໂອ້ ຖ້າໄປຕິດຕາມ EP ຕໍ່ໄປ ຫຼືວ່າຄລິບຕໍ່ໄປເນາະ ນາລີຈະຖ່າຍທຳງານອີ່ຫຍັງເກາະ ງານບຸນເນາະ ງານບຸນຂອງບ້ານເພິ່ນ ເພາະວ່າເພິ່ນກໍຈັດທຸກໆປີເນາະ 3 ປີຊ້ອນເລີຍພີ່ນ້ອງ. ປາໂທ້ ນີ້ເນາະ ໂອ້ ຂ້ອຍເປັນຂ້ອຍເລີຍເນາະ. ຝົນຕົກກະສູ່ພີ່ນ້ອງ ຍ່າງໄປຫາບ່າວຕຸກເນາະ. ດຽວເຮົາໄປຫາບ່າວຕຸກເນາະພີ່ນ້ອງ ກັບອ້າຍຫຸມພັນ. ນີ້ ຮະ ແລ້ວມາແຕ່ເອົາອັນນັ້ນໃຫ້ເພິ່ນ ສົ່ງນ້ຳຫວານ. ນັ່ງແລ້ວເນາະ ບັດນີ້ເນາະ. ສາທຸ ສິ່ງທີ່ເຮົາຕັ້ງໃຈມາກໍແມ່ນທາງໜ້າຫັ້ນເລີຍພີ່ນ້ອງ. ນ້ຳສົ້ມນ້ຳຫວານ. ຕົງເກີຍ.